ສະບາຍດີເນາະ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ສຳລັບໃນຄລິບວິດີໂອນີ້ກໍຄືຂ້າພະເຈົ້ານີ້ຈະມາແນະນຳ ຫຼືວ່າຈະມາສອນວິທີການສ້າງເພງປະກອບແບບຊິວໆເນາະ ຫຼືເຂົາເອີ້ນວ່າພວກໂລຟີເນາະ ຫຼືອາດຈະເປັນພວກ meditation ພວກເພງກ່ອມນອນພວກນີ້ເນາະ. ເຊິ່ງໃນໄລຍະຜ່ານມາ ຂ້າພະເຈົ້ານີ້ກໍເຄີຍໄດ້ແນະນຳໄປຫຼາຍຄລິບລະ. ເພງພວກນີ້ນີ້ ຖ້າວ່າເຮົາເຮັດຈິງຈັງປະຈຳສະໝ່ຳສະເໝີນີ້ ເກີດລາຍໄດ້ໃຫ້ເຮົານີ້ຢ່າງມະຫາສານ ແລະ ມັນສາມາດທີ່ຈະກິນແບບຍາວໆເລີຍເນາະ ເວົ້າງ່າຍຊະ. ເອົາມາເບິ່ງນຳກັນເນາະ ຄືຂ້ອຍຈະໃຊ້ນີ້ກໍຄື ໜຶ່ງ ແຕ່ງເພງຊະກ່ອນເນາະ ແຕ່ງເພງຊະກ່ອນ. ຫຼັງຈາກນັ້ນເຮົາຈະມາສ້າງພາບດ້ວຍ AI ແລະ ກໍຕັດຕໍ່ດ້ວຍໂປຣແກຣມຕັດຕໍ່ ກໍຄືຈະເປັນ CapCut ນັ້ນເອງເນາະ. ໂອເຄ ມາເບິ່ງນຳກັນ. ກ່ອນອື່ນເນາະ ໃຫ້ບັນດາທ່ານນີ້ເຮັດຕາມຂ້າພະເຈົ້າໄດ້ເລີຍເນາະ. ເຊິ່ງວິທີການສະໝັກ ບໍ່ວ່າຈະເປັນໃນເລື່ອງຂອງໂຊໂນ ອີ່ຫຍັງຕ່າງໆ ອັນນີ້ຂ້າພະເຈົ້າໄດ້ແນະນຳໄປຫຼາຍຄລິບແລ້ວເນາະ. ຫຼືຖ້າທ່ານໃດທີ່ຍັງບໍ່ທັນໄດ້ມີ account ຫຼືວ່າບໍ່ທັນໄດ້ຮູ້ໂຊໂນ ກໍສາມາດທີ່ຈະເບິ່ງຕາມ description ທີ່ຂ້າພະເຈົ້າແປະໄວ້ໃຫ້ເນາະ. ຫຼັງຈາກທີ່ເຂົ້າມາໃນໜ້າໂຊໂນເນາະ ເຮົາກໍທຳການສ້າງ create ນັ້ນເອງເນາະ. ຫຼັງຈາກນັ້ນຂ້າພະເຈົ້ານີ້ຈະເອົາສະເພາະອັນນ່າດົນຕີ ໃຫ້ຄລິກໄປບ່ອນນີ້ນະ. ຫຼັງຈາກນັ້ນເຮົາກໍອະທິບາຍວ່າເຮົາຢາກໄດ້ຈັງຫວະດົນຕີເພງປະມານໃດເນາະ ຫຼືກະທັ່ງເຮົາຫາຈາກອິນເຕີເນັດອີ່ຫຍັງຕ່າງໆກໍໄດ້ເນາະ. ນີ້ເຊັ່ນວ່າ relaxing music ຈັ່ງຊີ້ນີ້ copy ເອົາໄປເລີຍ ຫຼືຕະຫຼອດຮອດເຮົາສາມາດທີ່ຈະເອົາໄປຖາມ ChatGPT ກໍໄດ້ເນາະພວກນີ້. ແຕ່ໃນຄລິບນີ້ຂ້າພະເຈົ້າຈະບໍ່ໄປຖາມເນາະ ມີແຕ່ວ່າບັນດາທ່ານເຮັດຕາມເລີຍເນາະ. ກໍຄືເຮົາຈະຂຽນໃສ່ຕົວນີ້ ຈັງຫວະ relaxing music ແລະກະຂຽນໃສ່ວ່າ lo-fi ເນາະ ນີ້ lo-fi ຕົວນີ້ ນີ້ ໄວລຸ້ນຈະຮູ້ດີເນາະ ເປັນສຽງສະບາຍໆ ຜ່ອນຄາຍ ບໍ່ວ່າຈະເປັນໃນຂະນະທີ່ເຮົາອ່ານໜັງສືບໍ ພັກຜ່ອນບໍ ກໍວ່າກັນໄປເນາະ. ຂຽນໃສ່ເລີຍເນາະ ນີ້ lo-fi music ຫຼືອາດຈະເປັນ lo-fi jazz ຈັ່ງຊີ້ເນາະ ຂຽນປະມານນີ້. ຫຼືຈະຂຽນໃສ່ meditation ເນາະ ເພາະວ່າ meditation ເພາະວ່າເວລາທີ່ເຮົາໃຊ້ AI ນີ້ ເຮົາອາດຈະບໍ່ໄດ້ຕາຍໂຕວ່າເຮົາຂຽນແບບນີ້ ມັນຈະຕ້ອງອອກມາແບບນີ້. ສະນັ້ນເຮົາຈະຕ້ອງອາໄສຫຼາຍໆຄັ້ງໃນການ generate ເນາະ ມັນຈຶ່ງສາມາດທີ່ຈະໄດ້ຕາມທີ່ເຮົາຕ້ອງການເນາະ. ສົມມຸດວ່າປະມານນີ້ ປະມານນີ້ເນາະ meditation relaxing lo-fi ດຽວຂຽນຕື່ມອີກເນາະ ຕົວລຸ່ມນີ້ເນາະ ອັນນີ້ຈະເປັນຊື່ ຂຽນຊື່ເນາະ ສົມມຸດວ່າຂ້າພະເຈົ້າຊິຂຽນວ່າ lo-fi 1 ຕົວນີ້ຟຣີ ບໍ່ໄດ້ເສຍເງິນເດີ ທຸກຢ່າງແມ່ນຟຣີໝົດເນາະ. ແຕ່ຖ້າເຮົາມັກ ເຮົາຢາກຈະຈ່າຍເປັນເດືອນກໍໄດ້ເນາະ ສຳລັບໂຊໂນ ກໍຄືຂ້າພະເຈົ້ານີ້ ຂ້າພະເຈົ້ານີ້ຈ່າຍເປັນເດືອນ ເພາະວ່າເຮັດເພງນຳ ເຮັດສຽງດົນຕີນຳ ກໍວ່າກັນໄປເນາະ. ຫຼັງຈາກນັ້ນກໍເທົ່ານັ້ນເອງ ເຮົາກໍທຳການສ້າງເນາະ ສ້າງສຽງທີ່ເຮົາຈະໄດ້ຈາກໂຊໂນເນາະ ຍາວສຸດລະແມ່ນປະມານ 4 ນາທີ. ຫຼັງຈາກນັ້ນເຮົາມາຕໍ່ເອົາ ຖ້າໃນກໍລະນີທີ່ວ່າເຮົາຢາກໄດ້ໃຫ້ມັນຍາວໆເນາະ ຄືຕົວຢ່າງເຂົາເຈົ້ານີ້ລະແມ່ນເປັນຊົ່ວໂມງ 2 ຊົ່ວໂມງເນາະ ກໍຄືເຮົານີ້ຈະຕ້ອງໄດ້ໄປຕໍ່ເອົາເນາະ ໄປຕໍ່ເອົາ ສ້າງໄປເລື້ອຍໆ ຈົນກວ່າເຮົາເພິ່ງພໍໃຈກັບສຽງທີ່ເຮົາຕ້ອງການເນາະ. ເອົາ ເປີດເບິ່ງຕົວນີ້ 40 ກວ່າວິ ຫັ້ນເດເນາະ ເຮົາກໍຈະໄດ້ສຽງທີ່ແບບວ່າ ໂຄດທີ່ຈະແບບວ່າເໝືອນກັບເຮົາໄປນັ່ງຮ້ານກາເຟບໍ ຫຼືອາດຈະສຽງທີ່ມັນຣີແລັກເນາະ. ນີ້ ໂອ້ ຕົວນີ້ ໂຕທີ່ມັນ ຕົວນີ້ບໍ່ໄດ້ນະ ເອົາ ສ້າງໄປອີກນະ ເຮົາກໍສ້າງໄປເລື້ອຍໆເນາະ. ເຊິ່ງໂຊໂນນີ້ມັນຈະມີຈຳກັດເນາະ ມັນຈະມີຈຳກັດໃນເລື່ອງຂອງເຄຣດິດເນາະ. ຖ້າເປັນຟຣີມື້ໜຶ່ງນີ້ ແອັກເຄົາໜຶ່ງເຂົາເຈົ້າຈະໃຫ້ເຮົານີ້ 50 ເຄຣດິດ ຫຼືວ່າປະມານ 10 ເພງ. ສະນັ້ນນີ້ ໃຫ້ບັນດາທ່ານນີ້ລອງລົງທະບຽນເບິ່ງເນາະ ຊື້ແບບໂປຣ ເຂົາເຈົ້າຈະໃຫ້ເຮົານີ້ 2500 ເຄຣດິດ ເຮົາກໍຈະໄດ້ຢູ່ປະມານ 500 ສຽງ ກໍຖືວ່າຄຸ້ມຄ່າເນາະ. ໂອເຄເນາະ ສົມມຸດວ່າຂ້າພະເຈົ້າໄດ້ລະ ນີ້ ສຽງນີ້ເນາະ 4 ນາທີເຕັມເລີຍເນາະ. ຫຼັງຈາກນັ້ນເຮົາກໍທຳການດາວໂຫຼດ ທຳການດາວໂຫຼດເອົາສຽງຕົວນີ້ ນີ້ ດາວໂຫຼດເອົາເນາະ ເພື່ອທີ່ຈະໄປປະກອບພາບ ຫຼື ວິດີໂອນັ້ນເອງ. ຫຼັງຈາກທີ່ເຮົາໄດ້ເພງເນາະ ຫຼືວ່າໄດ້ສຽງດົນຕີປະກອບເປັນທີ່ຮຽບຮ້ອຍແລ້ວເນາະ ຕໍ່ໄປກໍຄືຂ້າພະເຈົ້າຈະພາບັນດາທ່ານນີ້ມາສ້າງພາບດ້ວຍແອັບທີ່ມີຊື່ວ່າ Leonardo ເນາະ. Leonardo ນີ້ກໍຟຣີເນາະ ເຂົາເຈົ້າຈະໃຫ້ເຄຣດິດຄືກັນ ກໍຄື 150 ເຄຣດິດຕໍ່ 1 ມື້ ຫຼືຖ້າເຮົາຢາກອັບເກຣດ ກໍຄືຈະຕ້ອງໄດ້ເສຍເງິນ ແຕ່ວ່າເຮົາໃຊ້ຟຣີກໍໄດ້ ບໍ່ມີບັນຫາເນາະໂຕນີ້ ຫຼືອາດຈະຈາກໂຕອື່ນໆກໍໄດ້ເຊັ່ນກັນ. ແຕ່ວ່າທີ່ຂ້າພະເຈົ້າເລືອກໃຊ້ Leonardo ກໍຄືມັນສາມາດທີ່ຈະເຈນແບບ real time ນະ ຂ້າພະເຈົ້ານີ້ຈະເຈນແບບ real time ໝາຍເຖິງວ່າເຮົາສາມາດທີ່ຈະຂຽນ prompt ຂຽນຄຳສັ່ງລົງໄປ ແລ້ວເຮົາຈະເຫັນວ່າຮູບທີ່ເຮົາຕ້ອງການຫັ້ນມັນປະມານໃດເນາະ ໂດຍການທີ່ເຂົ້າມາໃນໜ້າໂຕນີ້ເນາະ ປຶບ ເຊິ່ງບົດວິທີການນຳໃຊ້ຂ້າພະເຈົ້າກໍຈະມີຢູ່ແລ້ວເນາະ. ໂອເຄ ຫຼັງຈາກນັ້ນມາທີ່ real time generation ໂຕນີ້ ນີ້ເນາະ. ສົມມຸດວ່າໃນກໍລະນີທີ່ເຮົາຢາກໄດ້ແບບ lo-fi ເນາະ ສົມມຸດວ່າເຮົາກໍຂຽນໃສ່ໂລດ greet ພາສາໄທກໍໄດ້ເນາະ ແຕ່ຂ້າພະເຈົ້າຈະຂຽນເປັນພາສາອັງກິດ greet ນີ້ໆ ເຫັນບໍ່? ໄດ້ລະ lo-fi coffee. ກ່ອນອື່ນເນາະ ຂ້າພະເຈົ້າຈະເລືອກອັນນີ້ກ່ອນ ໂໝດຊະກ່ອນເນາະ ໂໝດອັນນີ້ຈະໃຫ້ເລືອກເປັນ ກໍແລ້ວແຕ່ເນາະ ອາດຈະເປັນແບບ painting ບໍ ແບບນີ້ກໍໄດ້ ຫຼືອາດຈະເປັນແບບ ຂ້າພະເຈົ້າຈະເລືອກເປັນ dynamic dynamic ຫຼືອາດຈະເປັນແບບ cinematic ກໍແລ້ວແຕ່ນະ cinematic ປະມານນີ້. ແຕ່ພາບທີ່ເຮົາຈະໄດ້ຈາກການ generate ແບບ real time ກໍຄືຈະເປັນພາບໜຶ່ງໆ ກໍບໍ່ເປັນຫຍັງ ເຮົາໄປຕັດຕໍ່ເອົາເນາະ. Lo-fi coffee ບໍ່ຂຽນ lo-fi ກໍໄດ້ ສົມມຸດວ່າ greet ຂ້າພະເຈົ້າຈະຂຽນປະມານນີ້ relaxing ປະມານນີ້ເນາະ lo-fi ຫຍັງຕ່າງໆກໍວ່າກັນໄປ ຫຼືຈະຂຽນຕາມຂ້າພະເຈົ້ານີ້ກໍໄດ້ເນາະ ຫຼືຈະ copy ຕົວນີ້ໄປໃສ່ເລີຍກໍໄດ້ເນາະ. ຫຼືຖ້າໃນກໍລະນີທີ່ວ່າບັນດາທ່ານເນາະ ບໍ່ສາມາດ ບໍ່ຮູ້ເນາະ ໃຫ້ຫາພາບ ເຊັ່ນວ່າເຮົາຈະຂຽນໃສ່ໃນ Google ກໍໄດ້ເນາະ lo-fi style ແບບນີ້ກໍໄດ້ເນາະ ນີ້ໆ lo-fi style ນີ້ ປະເພດນີ້ເນາະ lo-fi ມັນຈະເປັນແບບນີ້. ແຕ່ອັນນີ້ຂ້າພະເຈົ້າຈະບໍ່ໄດ້ເຈາະຈົງວ່າ lo-fi ຫຼືອາດຈະເປັນໃນເລື່ອງຂອງ meditation ໃນຕ່າງໆເນາະ ແຕ່ວ່າໂດຍລວມໆນະ ຖ້າ lo-fi ມັນກໍຈະເປັນປະມານນີ້ນະ ຫຼືສົມມຸດວ່າ meditation ເນາະ ພວກ meditation ເຮົາກໍປະກອບເຂົ້າໄປເລື້ອຍໆເນາະ ເພດນີ້ ເຮົາກໍສາມາດທີ່ຈະເອົາຄຳສັ່ງ ຫຼືຄຳສັບພວກນີ້ນີ້ໄປໃສ່ຢູ່ໃນ AI ກໍໄດ້ເນາະ ຫຼືສົມມຸດວ່າແບບນີ້ ເຮົາກໍສາມາດທີ່ຈະໄປປະກອບໄດ້ເນາະ ແຕ່ວ່າຂ້າພະເຈົ້າຈະເນັ້ນແບບວ່າ coffee ນະ ປະມານນີ້. ຫຼັງຈາກນັ້ນ ສົມມຸດວ່າເວລາທີ່ເຮົາສ້າງຂຶ້ນມາແບບນີ້ເນາະ ມັນຈະແບບເຫັນຊັດເຈນ ແລະກະ real time ເລີຍເນາະ ເຮົາສາມາດທີ່ຈະ random ນີ້ເຫັນບໍ່ random ແບບນີ້ random ແບບນີ້. ສົມມຸດວ່າຂ້າພະເຈົ້າຈະເອົາຕົວນີ້ຊະນະ ຫຼັງຈາກທີ່ເຮົາຄິດວ່າໂອເຄລະ ຕົວນີ້ແຫຼະທີ່ຂ້າພະເຈົ້າມັກ ເພາະວ່າມັນສາມາດທີ່ຈະເຫັນແບບ real time ເລີຍເນາະ. ສົມມຸດວ່າເຮົາຢາກເພີ່ມຕື່ມອີ່ຫຍັງຕ່າງໆ ກໍສາມາດທີ່ຈະເພີ່ມຕື່ມໄດ້ນະ. ສົມມຸດວ່າເຮົາມັກລະຕົວນີ້ ຫຼັງຈາກນັ້ນເຮົາກໍທຳການ up scale ນີ້ up scale ແບບນີ້ນະ. ຫຼັງຈາກນັ້ນເຮົາກໍສາມາດທີ່ຈະ random ໄປເລື້ອຍໆເນາະ. ເອົາ ສົມມຸດແບບນີ້ ໂອເຄ up ອີກ ນີ້ up ເຂົ້າໄປ up scale ເພາະວ່າໂຕທີ່ມັນໂຊນີ້ມັນເປັນໂຕ default ຊື່ໆເນາະ. ເຮົາສາມາດທີ່ຈະ Young Man ຕົວຢ່າງ Young Man ເນາະ sitting drink coffee coffee Young Man ນີ້ນະ drink coffee ນີ້ ສົມມຸດວ່າເຮົາຢາກເພີ່ມຕື່ມ ມັນກໍຈະເຫັນແບບນີ້ເລີຍນະ. ໂອເຄ ຫຼັງຈາກທີ່ເຮົາໄດ້ເນາະ ຂ້າພະເຈົ້າໄດ້ລະ ໄດ້ພາບແລ້ວເນາະ ເມື່ອກີ້ນີ້ ເຮົາກໍກັບໄປ ກັບໄປແລ້ວໄປເບິ່ງຢູ່ library ຂອງເຮົາເນາະ. ຕົວນີ້ຕ້ອງໄດ້ສຶກສາໃນເລື່ອງຂອງ Leonardo ອີກເທື່ອໜຶ່ງ. ຫຼັງຈາກນັ້ນເຮົາເຂົ້າໄປທີ່ library ເນາະ ກໍຄືເຮົາຈະໄດ້ພາບຂອງເຮົາ ພາບປຶບ ຄລິກເຂົ້າໄປເນາະ ຄລິກເຂົ້າໄປປຶບ ຫຼືຈະທຳການດາວໂຫຼດເລີຍເມື່ອກີ້ນີ້ກໍໄດ້ເນາະ. ຫຼັງຈາກນັ້ນເຮົາກໍທຳການດາວໂຫຼດເອົາ. ໂອເຄ ຕອນນີ້ເຮົາໄດ້ທັງພາບທັງສຽງເປັນທີ່ຮຽບຮ້ອຍແລ້ວເນາະ. ຂັ້ນຕອນສຸດທ້າຍກໍຄືໄປທີ່ແອັບ CapCut ອັນນີ້ສາມາດທີ່ຈະເຮັດໃນມືຖືກໍໄດ້ເນາະ ແຕ່ວ່າຂ້າພະເຈົ້າມາແນະນຳໃນຄອມພິວເຕີເນາະ ມືຖືກໍໄດ້ເຊັ່ນກັນ. ເອົາ ສ້າງໂປຣເຈັກໃໝ່. ຫຼັງຈາກນັ້ນເຮົາກໍທຳການ import ເນາະ import ສຽງ ນີ້ ແບບນີ້. ແຕ່ບັນຫາກໍຄື ຮູບພາບທີ່ເຮົາໄດ້ຈາກໂຕທີ່ເຮົາ generate ເມື່ອກີ້ນີ້ ມັນເປັນພາບ 1 ຕໍ່ 1 ສະນັ້ນແຫຼະ ອາດຈະຕ້ອງໄດ້ໄປແກ້ໄຂ ເຊັ່ນວ່າແອັບໃນມືຖື ຫຼືອາດຈະເປັນ Photoshop ຊະກ່ອນເນາະ. ໂຕນີ້ຖ້າໃຫ້ມັນສົມບູນແບບ ເອົາ ດຶງສຽງເຂົ້າໄປຢູ່ໃນແອັບ CapCut ເນາະ. ຫຼັງຈາກນັ້ນ ສົມມຸດວ່າບໍ່ຢາກຕັດຕໍ່ເລີຍເນາະ ກໍໄດ້ເຊັ່ນກັນ ແຕ່ມັນເປັນແບບ 1 1. ຖ້າວ່າເຮົາຈະລົງ YouTube ສ່ວນຫຼາຍຈະຕ້ອງໄດ້ເປັນແບບ 16 ຕໍ່ 9 ເນາະ ແຕ່ບໍ່ເປັນຫຍັງ ອັນນັ້ນຄ່ອຍໆສຶກສາເອົາ. ອັນນີ້ແບບ ນີ້ ດຶງໄປເນາະ. ສົມມຸດວ່າເຮົາຢາກໄດ້ປະມານໃດ ສົມມຸດວ່າຂ້າພະເຈົ້າຢາກໄດ້ປະມານຊົ່ວໂມງໜຶ່ງ ຮູບພາບດຽວກໍໄດ້ເນາະ ຫຼືອາດຈະ ຖ້າເຮົາມີເວລາກໍອາດຈະເຮັດຫຼາຍໆພາບກໍເປັນຫຍັງເນາະ. ຂ້າພະເຈົ້າຈະດຶງປະມານ 1 ຊົ່ວໂມງເລີຍເນາະ. ນີ້ ພາບດຽວ 1 ຊົ່ວໂມງເນາະ. ສົມມຸດ 1 ຊົ່ວໂມງ ໂອເຄ ປະມານນີ້. ແຕ່ວ່າສຽງຂອງເຮົານີ້ ມັນໄດ້ແຕ່ 4 ນາທີ 4 ນາທີກໍມີແຕ່ວ່າ copy ເນາະ copy ໄປເລີຍ. ແຕ່ວ່າກ່ອນທີ່ຈະ copy ໃນວິທີຂອງຂ້າພະເຈົ້ານີ້ຈະເປັນແບບນີ້ ນີ້ເນາະ ເຮົາ copy ດ້ວຍການກົດ Ultimate ຢູ່ໃນຄີບອດ ແລ້ວກໍລາກແບບນີ້ນະ ແລ້ວກໍມາຕໍ່ກັນ. ໃນມືຖືຈະງ່າຍກວ່າ. ບ່ອນມັນຕໍ່ ບາດນີ້ເຮົາຈະຕ້ອງໄດ້ມາເຊັກລາຍລະອຽດບ່ອນມັນຕໍ່ກັນນີ້. ໂອເຄເນາະ ບ່ອນມັນຕໍ່ກັນນີ້ບໍ່ໃຫ້ມັນຕັດ. ສະນັ້ນຂ້າພະເຈົ້າຈະທຳການແບບນີ້ ສະຫຼັບກັນແບບນີ້ນະ. ຫຼັງຈາກນັ້ນ ນີ້ໆ ເບິ່ງຄັກໆເນາະ. ຫຼັງຈາກນັ້ນເຮົາກໍດຶງເສັ້ນໂຕນີ້ນີ້ ເຫັນບໍ່ ເສັ້ນໂຕນີ້ນີ້ ເພື່ອໃຫ້ມັນ fade out ເຂົາເອີ້ນເນາະ ປະມານນີ້. ສ່ວນໂຕນີ້ກໍຄືກັນ ເພື່ອບໍ່ໃຫ້ມັນແບບວ່າຈົບຕັດບາດດຽວ. ເຮົາຟັງເບິ່ງເນາະ ນະ. ໂອ້ ໂຕນີ້ ເອົາ ສົມມຸດວ່າມັນບໍ່ຄັກ ຂ້ອຍກໍດຶງໄປອີກ. ນີ້ເນາະ ໃຫ້ມັນເຊື່ອມກັນແບບນີ້. ຫຼັງຈາກນັ້ນ ເຮົາກໍຕໍ່ໄປເລື້ອຍໆເນາະ ຕໍ່ໄປເລື້ອຍໆ ນີ້ ແບບນີ້ໄປເລື້ອຍໆເນາະ. ບາດນີ້ສົມມຸດວ່າໃນກໍລະນີທີ່ເຮົາຢາກປັບໂຕນີ້ຂະໜາດ ຫຼືວ່າລວງນີ້ ສາມາດທີ່ຈະປັບໄດ້ເນາະ. ໂດຍທົ່ວໄປແຫຼະ 16 ຕໍ່ 9 ເນາະ ມັນຈະເປັນແບບນີ້ ແບບນີ້. ສະນັ້ນແລ້ວຮູບພາບໂຕນີ້ເຮົາຈະຕ້ອງໄດ້ໄປແຕ່ງຕື່ມ ຫຼືຈະດຶງແບບນີ້ກໍໄດ້ ຖ້າມັນບໍ່ ຊິ້ນສ່ວນມັນບໍ່ປານໃດເນາະ. ໂອເຄ ເອົາ ຂ້າພະເຈົ້າຈະດຶງແບບນີ້ ໃຫ້ເຕັມຈໍນະ ເພື່ອໃຫ້ມັນເໝາະກັບ YouTube. ບາດນີ້ເຮົາສາມາດທີ່ຈະໃສ່ເອຟເຟັກຫຍັງຕ່າງໆໄດ້ເນາະ. ເຊັ່ນວ່າເອຟເຟັກເນາະ ທີ່ຂ້າພະເຈົ້າຈະໃສ່ກໍຄືອາດຈະເປັນ Nature ເນາະ ເອຟເຟັກຟຣີ. ຫຼັງຈາກນັ້ນ ອັນນີ້ບໍ່ແນ່ໃຈວ່າມັນມີການປ່ຽນແປງຫຍັງບໍ່ເນາະ. ປົກກະຕິມັນຈະຂຽນວ່າ Nature ເນາະ ຫຼືວ່າມັນມີການປັບປຸງໃໝ່ບໍ່? ປັດຈຸບັນນີ້ມັນຂຽນວ່າ Decor ເນາະ. ໂຕນີ້ຂ້າພະເຈົ້າຈະໃສ່ Decor ນີ້ ອາດຈະ ນີ້ ຟຣີກໍມີເນາະ ພວກຄວັນ ພວກອີ່ຫຍັງຕ່າງໆ ເຮົາກໍສາມາດທີ່ຈະນຳໄປໃສ່ໄດ້. ນີ້ ເອົາ ນີ້ ຄວັນ. ກໍອັນນີ້ກໍລາກ ລາກໄປເລີຍເນາະ ໃສ່ເອຟເຟັກຕ່າງໆໃຫ້ມັນ ນີ້ ໃສ່ດີຄໍ ເນເຈີກໍໄດ້ເນາະ ດຶງລາກໄປຈົນຈົບຄລິບພຸ້ນແຫຼະເນາະ ລາກມາແບບນີ້ ນີ້ ລາກມາແບບນີ້ ແລ້ວກັບຕົວໃດທີ່ມັນມີການປັບ ກໍສາມາດທີ່ຈະປັບໄດ້ເນາະ ນີ້ ສະປີດບໍ່ ຈັ່ງຊີ້ ນີ້ ເອົາ ນີ້ ແບບນີ້ ຫຼືອາດຈະໃສ່ພວກນີ້ຕື່ມ ເອົາ ນີ້ ແບບນີ້ກໍໄດ້ນະ ເພື່ອໃຫ້ມັນມີມິຕິຂຶ້ນ ຫຼືທີ່ຈິງແລ້ວເຮົາສາມາດທີ່ຈະເອົາຮູບພາບໂຕນີ້ນີ້ໄປເຮັດເປັນວິດີໂອກໍໄດ້ເນາະ ແຕ່ວ່າມັນກໍຫຼາຍຂັ້ນຕອນໂພດເນາະ. ສ່ຳນີ້ເຮົາກໍຖືວ່າໄດ້ລະ ໃນເບື້ອງຕົ້ນເນາະ. ເອົາຟອນມາໃສ່ຈັ່ງຊີ້ກໍໄດ້ເນາະ ຕື່ມ ຟອນມາໃສ່ຈັ່ງຊີ້ເນາະ ປັບຟອນສາກ່ອນ ນີ້ ປະມານນີ້ເນາະ ຄວາມສະປີດປະມານ 45 ເນາະ ນີ້ ມັນກໍຈະໄດ້ປະມານນີ້ ເກືອບວ່າເປັນ passive income ເລີຍເນາະ ໂຕນີ້ ເພາະວ່າຄືຄົນທີ່ຈະຟັງນີ້ ໜຶ່ງ ເປັນຮ້ານກາເຟ ສອງ ຄົນທີ່ແບບວ່ານອນບໍ່ຫຼັບ ຫຼືຄົນທີ່ວ່າມີອັນໃດອັນໜຶ່ງທີ່ກະທົບກັບຮ່າງກາຍຈິດໃຈຈັ່ງຊີ້ ແລະຕ້ອງການພັກຜ່ອນ ຕ້ອງການຜ່ອນຄາຍຈັ່ງຊີ້ ສຽງພວກນີ້ ມັນບໍ່ສະເພາະແຕ່ສຽງໃນເລື່ອງຂອງໂລຟີເນາະ ມັນຈະມີແບບ meditation ສຽງແບບ relaxing music ຈັ່ງຊີ້ peace calm music ພວກນີ້ເນາະ ມັນມີຫຼາຍສະໄຕ ຫຼືຕະຫຼອດຮອດ background music ພວກນີ້ກໍສາມາດທີ່ຈະນຳໄປປະຍຸກໄດ້ເນາະ. ນີ້ ຫຼັງຈາກນັ້ນເຮົາກໍທຳການ export ເນາະ ກໍຄືຂັ້ນຕອນໃນການເອົາອອກເພື່ອໄປອັບຄລິບຢູ່ໃນ YouTube ນັ້ນເອງເນາະ. ແຕ່ວ່າສາຍພວກນີ້ມັນເປັນສາຍທີ່ແບບຍາວນານເນາະ ແລະກໍມັນເປັນສາຍທີ່ແບບຄົງທີ່ ມັນອາດຈະບໍ່ເປັນສາຍທີ່ເປັນໄວຣັລເນາະ ມັນຕ້ອງໃຊ້ເວລາໂຕນີ້ເນາະ. ກໍຫວັງວ່າເປັນແນວທາງ ແທ້ຈິງແລ້ວມັນກໍຈະມີຫຼາກຫຼາຍວິທີເນາະ ໃນຮູບແບບນີ້ແຫຼະ ມັນມີຫຼາຍວິທີໃນການທີ່ເຮົາສາມາດທີ່ຈະສ້າງລາຍຮັບຈາກມັນເນາະ. ແທ້ຈິງແລ້ວມັນກໍຈະມີຫຼາຍວິທີ ໂດຍໃນຮູບແບບຄ້າຍໆກັນ ແບບນີ້ ແບບທີ່ຂ້າພະເຈົ້າແນະນຳນີ້ລະເນາະ ແບບທີ່ຂ້າພະເຈົ້າແນະນຳນີ້. ສະນັ້ນໃຫ້ບັນດາທ່ານກໍລອງໄປສຶກສາຮຽນຮູ້ ລອງໄປເຮັດລອງເບິ່ງເນາະ.